888 ເລີ່ມຈາກ 8 ຕ້ອງເຂດນີ້ມີແຕ່ເງິນຫວຽດທຸກຄົນ. ໂອ້ຍ ໃຫ້ອັນກະເກົ່າແຍ່ອາຍຸແຍ່ ໝູແສນແລ້ວ ໝື່ນ ໝູນະ 50 ມີແຕ່ເງິນຫວຽດ 50 ດອງ ໝູແສນ ນາຍ ໝູແສນ ນາຍ ນາຍໃຫ້ແປະ ສຳພາດປະໂປະ ນາຍ ນ້ອງຈັກ ຢາຕາເກົ່າຢ່າ ຈອມຕາລອບ ໄປກໍປ່ຽນນາຍ ໄອ້ນັ້ນນາຍ ເກົ່າຢ່າຊະໂລຫວຽດ ເອີຍ ນ້ອງມື ເອົາ ຍາຕະບາຍ ຍາຕະ ແມ່ນໝູແສນ ກໍໝູແສນ ນາຍນະ 50 ຮອມ ນາຍເລີຍເກີຫອຍກໍຍ້ອນແມ່ນຮອມ ນາຍ 50 ພັນຮອມ ຢາແສນ 10 ແນະເລີຍກໍອ່ອນລະເມີຍ ນາຍແມ່ນໝູແສນ ກໍໝູແສນ ນາຍໃຫ້ກຳໄລ ກຳໄລ ໝູແສນ 10 ພັນ ອ່ອນແມ່ 50. ສະບາຍດີ FC ຫຼາຍໆຄົນທີ່ຕິດຕາມ ແລະ ຮັບຊົມ ກໍຄືມື້ນີ້ກໍຈຸດນີ້ແມ່ນຈຸດບ່ອນສະຖານທີ່ຂອງຫວຽດນາມທຸກຄົນເນາະ ກໍຄືໄປຢູ່ເຖິງຈຸດພຸ້ນກໍແມ່ນຂ້າມສີລະມັງ ຮອດຊາຍແດນລາວຫວຽດນາມ ແລ້ວກໍຮອດຈຸດຊຸມ ຢູ່ເຂດເມືອງສະໝຸຍທຸກຄົນເນາະ. ມື້ນີ້ກໍຂ້າພະເຈົ້າມາແຕ່ຫວຽດນາມ ມາຫາກິນກຸດລະ ກິນ ເປີດປະຕູເຫຼົ້າ ອອກໃໝ່ສາມຄ່ຳກໍເປີດປະຕູເຫຼົ້າທຸກຄົນເດີ ຄືມາຫຼາຍໆຄົນ ນີ້ກຳລັງຂ້າມເຮືອ ແຕ່ຂ້ອຍກໍບໍ່ເຄີຍໄປຈັກເທື່ອ ຫັ້ນກໍໄປເທື່ອດຽວນີ້ ຄັ້ງແລກກໍໄປເທື່ອດຽວນີ້. ນັ້ນລະເຂົາເຈົ້າເອົາເງິນນັ້ນ ອັນຄ່າເຮືອນີ້ 20 ພັນ ຄັນໜຶ່ງຕໍ່ 20 ພັນ ແຕ່ແຖວນີ້ແມ່ນເຂົາເຈົ້າຫຼາຍຄົນຫວຽດທຸກຄົນເລີຍເນາະ ແຕ່ຄົນລາວນະສ່ວນຫຼາຍບໍ່ຫຼາຍ ແຕ່ຈະໄປທຸກເຂດນີ້ຕ້ອງມີກັນນັອກ ຄັນບໍ່ໄດ້ໃສ່ກັນນັອກ ແຕ່ມັນໄປບໍ່ໄດ້ ແບບວ່າມັນກະເລີຍອັນນັ້ນນະ ເຂົາເຈົ້າມາປົກປ້ອງຊາດສຳຄັນທີ່ສຸດຂອງຄົນຫວຽດນີ້ ມັນແຕກຕ່າງກັບຄົນລາວ ປ້ອງກັນວິຖີຊີວິດ ກະຢ້ານມັນລົ້ມ ແລ້ວກະຢ້ານລົດຕຳ ເຈົ້າມຶນເມົາ ເຂົາກວດໄປແລ້ວເຈົ້າມຶນເມົາແລ້ວບໍ່ໃຫ້ເມືອ ຕ້ອງກວດແຕ່ສັນຕິ ລະມັດລະວັງທຸກຄົນເລີຍ. ທີ່ FC ຫຼາຍໆຄົນທີ່ບໍ່ເຄີຍໄປ ຕິດຕາມ ແລະ ຮັບຊົມວິຖີຊີວິດຂອງຫວຽດນາມມັນແຕກຕ່າງທຸກຄົນ ຕຳຫຼວດທະຫານເຂົາຈຳກັດເປັນຢ່າງດີ 100 ເປີເຊັນທຸກຄົນເລີຍ. ຫາຄັ້ງແລກໃນຊີວິດກໍບໍ່ໄດ້ເຄີຍມາ ຫາກໍມາ ມາແຕ່ວັນທີ 17 ມື້ນີ້ຂ້ອຍຊິເມືອຮອດວັນທີ 19 ສາມມື້. ຈະລາຈອນຫວຽດນີ້ ມັນຊິໄປເປັນກຸ່ມເປັນບ່ອນ ມັນຊິຫຼາຍແຫຼະ ມື້ວານນີ້ຮອດ 30 ປາຍຄັນ ລົດໃຫຍ່ທັງລົດນ້ອຍ ແລ້ວໄປກວດເບິ່ງຂອງເຂົາເຈົ້າກິນ ຂອງເຂົາເຈົ້າດື່ມ ແຕ່ສ່ວນຂ້ອຍກໍເວົ້າພາສາລາວກໍບໍ່ໄດ້ຄ່ອງເນາະ ແຕ່ວ່າຄົນຊົນນະບົດນີ້ກໍຄືສ່ຳນີ້ເນາະທຸກຄົນເນາະ. ແຕ່ຢ່າລືມຮັບເບິ່ງຮັບຊົມ ການໄປການມາທາງ ສປປ ລາວ ມັນແຕກຕ່າງກັບຫວຽດນາມ ຕ້ອງມີກັນນັອກໝົດທຸກຄົນ. ອັນນີ້ແມ່ນຕອນນີ້ ຕອນຂ້ອຍຂ້າມເຊ ຂ້າມເຊຕ້ອງມີມັນເລກປ່ຽນເດ້ທຸກຄົນ ເລກປ່ຽນຂອງເງິນຫວຽດນີ້ຕ້ອງຊິປ່ຽນໄວ້ກ່ອນ ເງິນລາວເຂົາບໍ່ເອົາເດ້. ຈຸດນີ້ເຂົາບໍ່ກິນເງິນລາວເດ້ ເຂົາກິນມີແຕ່ເງິນເຂົາເຈົ້າເອງ ເຈົ້າໄປຊື້ຂາຍເງິນລາວເຂົາກໍບໍ່ຮູ້ ຫຼັງຈາກເຂົາກໍຮູ້ຢູ່ ແຕ່ເຂົາບໍ່ເຄີຍເອົາ ເພິ່ນວ່າບໍ່ເຄີຍເອົາທຸກຄົນເອີຍ. ກັນໄປກັນມາກໍສະຕິລະມັດລະວັງ ຕ້ອງມັນປ່ຽນໄວ້ເງິນ ການເງິນ ເຈົ້າຢາກຊື້ຢາຊື້ຫຍັງກໍແລ້ວແຕ່ເນາະ ຊື້ນ້ຳມັນນ້ຳໝອກ ລົດລາງ ກໍຊື້ຂະໜອກຂະໜົມ ກໍຕ້ອງປ່ຽນເງິນຫວຽດ ເງິນດົງ ຕ້ອງປ່ຽນໄວ້ໂຕນີ້ ຕັ້ງສະຕິລະມັດລະວັງ ເຈົ້າຂ້າມເຊນີ້ ເຂດຫວຽດນາມ ເວົ້າຊັ້ນຊະ ເຂດຫວຽດນາມ ແຕ່ລາວເທິງຄືກັນ ແຕ່ວ່າມັນຕ່າງຊົນເຜົ່າ ຊົນເຜົ່າອອກຫວຽດນາມ ຊົນເຜົ່າປາໂກະ ແລະ ຊົນເຜົ່າກະໂດ ຊົນເຜົ່າກະໄນ ສາມຊົນເຜົ່າ ທຸກຄົນນະເນາະ. ແຕ່ບໍ່ເຄີຍມາຈັກເທື່ອ ບໍ່ເຄີຍເຫັນ ແຕ່ພາສາມັນແຕກຕ່າງເດ້ທຸກຄົນ ການເວົ້າການຈາບໍ່ເຄີຍເຂົ້າໃຈ ບໍ່ໄດ້ຄ່ອຍເປັນ ມີແຕ່ຫົວໃສ່ ບໍ່ຄ່ອຍໄດ້ເປັນ ກໍເວົ້ານຳເພິ່ນ. ແຕ່ຄັ້ງແລກໃນຊີວິດກະບໍ່ເຄີຍມາ. ອັນນີ້ແມ່ນບ່ອນສະຖານທີ່ ແລະ ຈຸດເຂົ້າຂ້າມ ກໍຕ້ອງມີຄົນ ມັນເຝົ້າຢູ່ນີ້ໃດ໋ ບໍ່ໄດ້ອຶດໃດ໋ ຄົນຊິເຝົ້າໄວ້ ເພື່ອມັນ ອັນຂ້າມມາເຮືອນີ້ ຄັນບໍ່ໄດ້ເຝົ້ານັ່ງຢູ່ນີ້ກະສະແດງບໍ່ມີໃຜຊິຂ້າມ. ເອົາ ທີ່ຕິດຕາມ ແລະ ຮັບຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເອີຍ. ສະໜັບສະໜູນອຸນຊູຂອງຊ່ອງຢູທູບເບີໃໝ່ໆ ຫາກະບໍ່ໄດ້ເຄີຍເປັນເຮັດເນາະ ແຕ່ວ່າໃຈຢາກມັກແລ້ວ ແຕ່ບໍ່ຫວັງຢາກໄດ້ເງິນໄດ້ຄຳ ແຕ່ວ່າເຮັດໃຫ້ມັນຢາກມັນເຂົ້າຮູ້ວິຊາການ ການໄປການມາຢູ່ແຖວເຂດແຕ່ລະບ່ອນ ແຕ່ລະຈຸດ ການດຳລົງຊີວິດຂອງເກັບກຳ ເກັບພາບ ອັບເດດບ່ອນສະຖານທີ່ ການໄປການມາ ແລ້ວກະຊ່ອງຂ້ອຍນີ້ດົນໆແລ້ວເນາະ ບໍ່ໄດ້ອັບເດດ ແຕ່ວ່າອັບເດດມີແຕ່ຊົນນະບົດຂອງດັ້ງເດີມ ສິ່ງແວດລ້ອມທຸກຄົນເນາະ. ຄັນແນວໃດກໍຍາດຕິພີ່ນ້ອງເນາະ ແຕ່ວ່າຂ້າພະເຈົ້າກໍບໍ່ໄດ້ເຄີຍມາ ແຕ່ຈຸດນີ້ຫາກໍມາຄັ້ງແລກໃນຊີວິດ. ຈົບພຽງເທົ່ານີ້ລະທຸກຄົນເອີຍເນາະ ເບິດທຸກຜູ້ທຸກຄົນ ກໍຢ່າລືມກົດໄລກົດແຊ ມື້ໜ້າຈະພົບກັນໃໝ່ ແລະ ກ່ອນອື່ນຮັບຊົມ ແລ້ວກໍຢ່າລືມກົດໄລກົດແຊ ມື້ໜ້າພົບກັນໃໝ່ທຸກຄົນເອີຍ. ເອົາ.